ປາໂຕໜຶ່ງກຳລັງຕັ້ງໜ້າຕັ້ງຕາຢ່າງຈິງຈັງ ເພື່ອເລົາງາໃຫ້ຄົມຢູ່ສະເໝີ ເມື່ອໝາຈອກໂຕໜຶ່ງຍ່າງຜ່ານມາ ເຫັນຍາມໃດກໍມັກເວົ້າໃສ່ໝູປາ ແລະ ຫົວຂວັນລາວຢູ່ສະເໝີ ວ່າໝູປານັ້ນຢາກສະແດງ ແລະ ໂອ້ອວດໃຫ້ສັດຕູຢ້ານ ໃຫ້ສັດຕູຮູ້ວ່າໂຕເອງມີງາທີ່ແຫຼມຄົມ ແຕ່ໝູປາກໍບໍ່ໄດ້ສົນໃຈກັບຄຳເວົ້າຂອງໝາຈອກ ແລະ ກໍບໍ່ຢຸດທີ່ຈະເລົາງາໃຫ້ຄົມຕໍ່ໄປຢູ່ເປັນປະຈຳ. ເປັນຫຍັງເຈົ້າຈຶ່ງຕ້ອງເລົາງາຂອງເຈົ້າໃຫ້ຄົມຢູ່ຕະຫຼອດ? ໝາຈອກຖາມ. ຂ້ອຍບໍ່ເຫັນວ່າແຖວນີ້ມັນຊິເປັນຕາຢ້ານບ່ອນໃດຊ້ຳ. ເຈົ້າເວົ້າຖືກ ໝູປາຕອບ. ແຕ່ເມື່ອຍາມໃດຫາກມີໄພອັນຕະລາຍມາເຖິງ ຂ້ອຍກໍຈະບໍ່ມີເວລາມາເລົາງາຢູ່ນີ້. ຂ້ອຍຕ້ອງກຽມພ້ອມໄວ້ກ່ອນ, ບໍ່ສະນັ້ນມັນກໍຈະເປັນອັນຕະລາຍຕໍ່ໂຕຂ້ອຍເອງ. ລັກເຂ ຍາ ນາ ຄະຕັງ ພະຍັງ ເຄິ່ງປ້ອງກັນໄພທີ່ຍັງບໍ່ທັນມາເຖິງ.